ເມືອງໄທສຸດຍອດແຮງທຸກຄົນ ປ່ອຍດາວທຽມຂຶ້ນສູ່ອາກາດແລ້ວທຸກຄົນ. ປາດ ພີ່ນ້ອງມາລຸ້ນກັນເລີຍວ່າຈະເປັນຈັ່ງໃດ. ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງເກດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເຊິ່ງມື້ນີ້ເນາະ ສາວເກດແກ້ວກໍມີເລື່ອງລາວຂ່າວໆດີໆຈາກຝັ່ງໄທມານຳສະເໜີໃຫ້ກັບພີ່ໆ FC ທຸກຄົນໄດ້ຮັບໄດ້ຊົມກັນອີກແລ້ວເນາະ. ເປັນຈັ່ງໃດອາກາດທາງບ້ານ FC ເນາະທຸກຄົນ ໜາວບໍ່ຊ່ວງນີ້ເນາະ? ສ່ວນທາງບ້ານສາວເກດແກ້ວກໍໜາວເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ຊຶ່ງຫຼັງຈາກທີ່ຄລິບທີ່ສາວເກດແກ້ວໄດ້ເອົາລົງສຸດແລ້ວເນາະທຸກຄົນ ຖ້າເປັນຄລິບວິດີໂອທີ່ວ່າໄທກຳລັງຈະປ່ອຍດາວທຽມຫັ້ນນະທຸກຄົນເນາະ. ແຕ່ວ່າມື້ນີ້ສາວເກດແກ້ວກະມີຄລິບທີ່ວ່າເພິ່ນໄດ້ປ່ອຍດາວທຽມນັ້ນຂຶ້ນແລ້ວນັ້ນເອງພີ່ນ້ອງເນາະ. ດຽວເລື່ອງລາວຈະເປັນຈັ່ງໃດ ຄວາມປະທັບໃຈ ຄວາມທັນສະໄໝຂອງດາວທຽມໄທເນາະທຸກຄົນ ຈະເປັນຈັ່ງໃດ ການປ່ອຍຂຶ້ນແມ່ນ ໂອ້ໂຫ ໜ້າຈະແບບເປັນບັນຍາກາດພາບທີ່ສວຍງາມທຸກຄົນເນາະ ທຸກຄົນເນາະ. ແລ້ວເລື່ອງລາວຈະເປັນຈັ່ງໃດ ເຮົາໄປຕິດຕາມຮັບຟັງຮັບຊົມຄລິບວິດີໂອນຳກັນ. ກ່ອນທີ່ໄປຮັບຊົມ ສາວເກດແກ້ວກໍຕ້ອງຂໍອະນຸຍາດຈາກເຈົ້າຂອງຊ່ອງຫຼາຍໆເນາະ ທີ່ວ່າເອົາຄລິບນີ້ໄປເຜີຍແຜ່ໄປ reaction ກໍຕ້ອງຂໍອະນຸຍາດຫຼາຍໆເນາະທຸກຄົນ ຈະນຳເຜີຍແຜ່ຄລິບນີ້ໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນ. ສັກກະຍະພາບຂອງຄົນໄທມີຫຍັງບໍ່ເຄີຍໂອ້ອວດທຸກຄົນ. ຄົນໄທເຂົາມີອີ່ຫຍັງເນາະທຸກຄົນ ບໍ່ເຄີຍໂອ້ອວດ ນອກຈາກວ່າເຂົາເຮັດສຳເລັດ ເຂົາທຳສຳເລັດແລ້ວ ເຂົາຈຶ່ງແບບມາສະເຫຼີຍນັ້ນເອງທຸກຄົນເນາະ. ອັນນີ້ລະຄືສັກກະຍະພາບຂອງຄົນໄທ ສາມາດສ້າງເອງໄດ້ ຜະລິດເອງໄດ້ ໃຊ້ເອງໄດ້ນັ້ນເອງເນາະທຸກຄົນເນາະ. ກ່ອນສາວເກດແກ້ວຈະນຳຄລິບນີ້ເຜີຍແຜ່ເນາະທຸກຄົນເນາະ ສາວເກດແກ້ວກໍເຫັນຫຼາຍໆທຸກຄົນ ສັກກະຍະພາບຂອງຄົນໄທເນາະທຸກຄົນ ທີ່ວ່າເຂົາມີອີ່ຫຍັງເນາະທຸກຄົນ ແບບເຂົາແບບປະເທດເຂົາສາມາດຜະລິດເອງສ້າງເອງເນາະທຸກຄົນ. ໄປ ດຽວເຮົາໄປຕິດຕາມຮັບຟັງຮັບຊົມນຳກັນເນາະທຸກຄົນ. ຝາກກົດໄລກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ກັບສາວເກດແກ້ວເຊັ່ນເກົ່າເຊັ່ນເຄີຍເນາະ. ศาสตร์ไทยต้องจารึกดาวเทียม THEOS 2A นะคะ ทะยานเข้าสู่วงโคจรแล้วเมื่อเวลา 11 นาฬิกา 47 นาทีค่ะ Seven, six, five, four, three, two, one, zero. S139 motor and both strap-ons ignite. Here's the pillar of fire meets the canvas of P3 tracking. PSLV C62 bearing the umbilical cover, a majestic liftoff. นี่แหละค่ะ คือวินาทีที่ดาวเทียมสำรวจโลกความละเอียดสูงนะคะ THEOS 2A ทะยานขึ้นสู่อวกาศอย่างสวยงาม ณ ฐานปล่อยจรวดศูนย์อวกาศสาธิตทาวัน เมืองศรีหริโกตะ อินเดียค่ะ เมื่อเวลาประมาณ 11 นาฬิกา 47 นาที นับเป็นดาวเทียมสำรวจโลกดวงที่ 3 ของไทย ต่อจาก THEOS 1 และ THEOS 2 ความสำคัญของดาวเทียมเสมือนเป็นดวงตาอวกาศ ทำให้เราเห็นทุกๆ เหตุการณ์บนโลก เปิดการมองเห็นอย่างรอบด้าน ข้อมูลจากดาวเทียมจะถูกนำไปใช้ในการตัดสินใจเชิงนโยบาย การพัฒนา การบรรเทาและแก้ไขปัญหา การรับมือภัยพิบัติ การบริหารจัดการทรัพยากรธรรมชาติ การเกษตร ผังเมือง สิ่งแวดล้อม ตลอดจนการพัฒนาเชิงพื้นที่ในมิติต่างๆ เพื่อคุณภาพชีวิตที่ดีขึ้นของคนไทย ไปแล้ว ไปแล้ว THEOS 2A ของเรากำลังจะทะยานขึ้นสู่วงโคจร นี่เป็นภาพสดใช่ไหม ใช่ค่ะ ภาพสดพร้อมๆ กัน ดูไปพร้อมๆ กันคุณผู้ชมฮะ นี่ฮะ ดาวเทียมสำรวจโลกความละเอียดสูง หรือว่า THEOS 2A ทะยานขึ้นสู่อวกาศในวันนี้ฮะ ณ ฐานปล่อยจรวดศูนย์อวกาศสาธิตที่อินเดีย ตามกำหนดการก็คือ 11 นาฬิกา 47 นาทีใช่ไหม ค่ะ โอ้โห เป็นดาวเทียมสำรวจโลกดวงที่ 3 ของไทย ต่อจาก THEOS 1 แล้วก็ THEOS 2 นั่นเองนะครับ จิสด้าเนี่ยก็ชวนคนไทยร่วมเป็นสักขีพยานบันทึกช่วงเวลาสำคัญของประเทศ เราเนี่ยสำเร็จแล้วนะฮะ ส่งดาวเทียมขึ้นสู่ห้วงอวกาศ ความสำคัญของเรื่องดาวเทียมก็เหมือนอะไรอะ เหมือนดวงตาอวกาศใช่ไหม ค่ะ ทำให้เราเห็นทุกสิ่งทุกอย่างที่เกิดขึ้นบนโลก เปิดการมองเห็นอย่างรอบด้านนะครับ ข้อมูลจากดาวเทียมเนี่ยจะถูกนำไปใช้ในการตัดสินใจเชิงนโยบายการพัฒนา แล้วก็บรรเทา รวมถึงแก้ไขปัญหาการรับมือภัยพิบัติ การบริหารจัดการทรัพยากรธรรมชาติ การเกษตร ผังเมือง สิ่งแวดล้อม ตลอดจนการพัฒนาเชิงพื้นที่ในมิติต่างๆ เพื่อพัฒนาคุณภาพชีวิตของคนไทยให้มันดีขึ้นนะครับ โอ้ เชื่อว่าวันนี้คนไทยหลายคนจะรู้สึกภาคภูมิใจเหมือนเราสองคนนะคะ ครับ ดาวเทียมขึ้นสู่อวกาศอีกแล้วนะ ส่วนหนึ่งมาจากคนไทยจริงๆ สุดยอด ค่ะ แหม ถ้าไม่บอกนึก ตอนแรกนึกว่าบั้งไฟ ไม่ใช่นะ ไม่ใช่ ไม่ใช่ ดาวเทียมนะ ກໍຈົບໄປແລ້ວນະທຸກຄົນ ເປັນຈັ່ງໃດເນາະທຸກຄົນເນາະ ພີ່ໆ FC ຫຼັງຈາກໄດ້ເບິ່ງແລ້ວເນາະ ມີຄວາມຄິດເຫັນຈັ່ງໃດກໍສາມາດຄອມເມັນນຳມາໂອ້ມາລົມນຳກັນໄດ້ເນາະທຸກຄົນເນາະ ຊຶ່ງແບບຈານດາວທຽມເພິ່ນກໍໄດ້ ສົ່ງຂຶ້ນສູ່ອະວະກາດແລ້ວທຸກຄົນ. ນີ້ກໍຄືດວງຕາທີສອງຂອງຄົນໄທເນາະທຸກຄົນ ສາມາດຮູ້ເຫດການໄພທຳມະຊາດ ເຫດການຕ່າງໆ ຈະເອີ້ນອີກແບບໜຶ່ງວ່າດວງຕາອະວະກາດບົນໂລກອີກກໍວ່າໄດ້ທຸກຄົນເນາະ. ເຮົາສາມາດມອງເຫັນ ສາມາດເຫັນທຸກສະຖານະການ ສິ່ງແວດລ້ອມຕ່າງໆເນາະທຸກຄົນ ຊຶ່ງແບບເປັນດວງຕາອະວະກາດທີ່ສາມາດເຜີຍແຜ່ທຸກຢ່າງໃຫ້ຄົນໄທໄດ້ຮັບຮູ້ອີກເນາະທຸກຄົນ. ແລະ ອີກຢ່າງທຸກຄົນ ຂໍ້ມູນຈາກດາວທຽມຈະນຳໃຊ້ຕ່າງໆໃນແບບການຕັດສິນໃຈຂອງຄົນໄທວ່າ ເຮົາຈະຕັດສິນໃຈຈັ່ງໃດເມື່ອໄດ້ຢາກຮ່ວມມືກັບອັນນັ້ນອັນນີ້ສັກຢ່າງຫັ້ນແຫຼະທຸກຄົນເນາະ. ສາວເກດແກ້ວກັບ ຈະອະທິບາຍຈັ່ງໃດເນາະທຸກຄົນ ເລື່ອງແບບແກ້ການໄຂບັນຫາ ຫຼືວ່ານະໂຍບາຍຕ່າງໆ ທີ່ວ່າເຮົາໄດ້ຮັບຮູ້ຈາກຂໍ້ມູນຈາກດາວທຽມທຸກຄົນເນາະ ທີ່ວ່າ ເພາະວ່າເຖິງແບບເຮົາບໍ່ໄດ້ເຫັນດ້ວຍຕາຕົວເອງ ແຕ່ກໍມີຈານດາວທຽມທີ່ວ່າໄດ້ປ່ອຍອອກໄປແລ້ວ ກໍສາມາດຮູ້ເຫດການໄດ້ລ່ວງໜ້າຕ່າງໆ ໃນທຸກໆດ້ານນັ້ນແຫຼະທຸກຄົນ ໃນການຮ່ວມມືປະຕິບັດ ຫຼືວ່າຊັບພະຍາກອນຕ່າງໆ ທຳມະຊາດ ທີ່ວ່າຄົນໄທກໍສາມາດແນມເຫັນໄດ້ແລ້ວຫັ້ນນະທຸກຄົນ ກໍຍ້ອນມີຈານດາວທຽມຕົວນີ້ທຸກຄົນ ເຊິ່ງຕ່າງໆເນາະ ຄົນໄປຈົນຮອດຍານອະວະກາດ ຫຼືວ່າສິ່ງແວດລ້ອມຕ່າງໆໃນພື້ນທີ່ນັ້ນນັ້ນເອງທຸກຄົນເນາະ ຫຼືວ່າໃນປະເທດນັ້ນເນາະທຸກຄົນເນາະ ກໍສາມາດເຫັນທຸກຢ່າງທຸກຄົນ. ນີ້ແຫຼະຄືສັກກະຍະພາບຂອງຄົນໄທ ເທັກໂນໂລຢີທີ່ທັນສະໄໝທຸກຄົນ ຜະລິດເອງ ສ້າງເອງເນາະທຸກຄົນເນາະ. ໂອ້ໂຫ ຄືເປັນທີ່ວ່າແບບຍອດຢ້ຽມແຮງຫັ້ນນະທຸກຄົນເນາະ ຄົນໄທແບບນັບມື້ນັບພັດທະນາຂຶ້ນໄປເລື້ອຍໆເນາະທຸກຄົນ ສັກກະຍະພາບຂອງຄົນໄທທຸກຄົນ ບໍ່ວ່າແຕ່ທາງດ້ານອາວຸດຍຸດໂທປະກອນອີ່ຫຍັງຕ່າງໆເນາະທຸກຄົນ ການແບບເຄື່ອງບອກເຄື່ອງບິນເນາະທຸກຄົນ ອາໄຫຼ່ທຳໄມທຸກຢ່າງທຸກຄົນ ແມ່ນຄືຢູ່ລາວເຮົາທຸກຄົນ ນັບແຕ່ທຸກຢ່າງນຳສິນຄ້າມາຈາກໄທເບິດທຸກຄົນ. ໄທຊື້ຫຍັງເນາະ ປະມານຊື້ອັນນັ້ນອັນນີ້ ຫຼືອັນກິນອັນແຟັບອີ່ຫຍັງປະມານເຄື່ອງໃຊ້ໃນຊີວິດປະຈຳວັນທຸກຄົນ ຖ້າແມ່ນເປັນເກຣດຂອງໄທແລ້ວແມ່ນໂອເຄເລີຍໄດ໋ທຸກຄົນເນາະ ຂອງໄທເນາະທຸກຄົນ ແມ່ນໂອເຄເລີຍໄດ໋ເນາະ. ສຳລັບຄົນລາວນີ້ທຸກຄົນ ເກຣດຂອງໄທແມ່ນໂອເຄ ຢ່າງເຊັ່ນເຮົາຂາຍເຄື່ອງເນາະທຸກຄົນເນາະ ກະຈະຖາມວ່າເກຣດຫຍັງທຸກຄົນ ຂອງຫວຽດ ຂອງຈີນບໍ ຂອງໄທ ແລ້ວແມ່ນໂອເຄເລີຍຫັ້ນນະທຸກຄົນ. ເອົາລະເນາະ ຄລິບວິດີໂອນີ້ເນາະ ສາວເກດແກ້ວກໍຈະຂໍຈົບຄລິບວິດີໂອພຽງເທົ່ານີ້ນັ້ນເອງທຸກຄົນ ໄວ້ເຈີກັນຄລິບໜ້າເດີທຸກຄົນ. ສຳລັບຄລິບນີ້ທຸກຄົນ ບາຍບາຍ.